ສະບາຍດີທຸກທ່ານ ຂ້າພະເຈົ້າຊື່ ຄຳອາດ ສີເທົາ ເອົ້າ ເປີດແລ້ວ ຂ້າພະເຈົ້າຊື່ ຄຳອາດ ສີເທົາວົງ ອາຍຸ 70 ປີ ຢູ່ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ ແລະກໍກ່ອນອື່ນກໍຂໍຂອບໃຈທາງນ້ອງພັດທີ່ໄດ້ແນະນຳ. ນ້ອງພັດຢູ່ໃສຄັບ? ເຮົາໄດ້ມາພົບກັນ ເອີ້ນວ່າຜະລິດຕະພັນນີ້ເນາະ ແລະຈະແມ່ນສຳລັບຂ້າພະເຈົ້ານີ້ ຄວາມຈິງແລ້ວ ອັນເປັນຫົວໃຈເປັນຄວາມດັນ ຂ້າພະເຈົ້າເປັນແຕ່ດົນແລ້ວ ເປັນກ່ອນລາວຕັ້ງ 10 ກວ່າປີພຸ້ນເນາະ ແຕ່ວ່າກໍມັນກໍບໍ່ໄດ້ຮຸນແຮງ ແລະມາຮອດອັນປົວຫົວໃຈ ເຮົາກໍປົວຢູ່ບ້ານເຮົາ ຢູ່ສູນແຖວບ້ານເຮົານີ້ກໍຫຼາຍເທື່ອ ແຕ່ວ່າມາຮອດ 2015 ເຮົາຈຶ່ງໄປຕໍ່ຢູ່ຂອນແກ່ນເນາະ ໄປປົວຂອນແກ່ນ ປົວຫົວໃຈນີ້ແຫຼະ ເພິ່ນວ່າກ້າມຊີ້ນຫົວໃຈໜາ ແຕ່ມາຊ່ວງໄລຍະໜຶ່ງ ມາຮອດປີ 2017 ແລ້ວມາກວດຢູ່ຫັ້ນແຫຼະ ຢູ່ຂອນແກ່ນນັ້ນແຫຼະ ເພິ່ນກໍພົບວ່າມີເຊື້ອເບົາຫວານ ແລ້ວເພິ່ນກໍໃຫ້ຢາອັນໂຟມິນ 850 ຫັ້ນແຫຼະມາກິນເນາະ ກິນມາເປັນປະຈຳ ຈົນມາຮອດວັນນີ້ແຫຼະເນາະ ແລ້ວກະຄວາມດັນສັກກໍບໍ່ຫຼຸດ ແຕ່ມາຮອດວັນມີໂຄງການເຂົ້າມາອັນຊຸດທີສອງ ມີເຮົາມີເບົາຫວານຫັ້ນນະ ວ່ານາງພັດກະແນະນຳໃຫ້ຜູ້ຂ້າເຂົ້າກິນເຂົ້າໂຄງການນຳເພິ່ນ ແລ້ວກະຕະຫຼອດໄລຍະທີ່ໃຊ້ໂຄງການນຳເພິ່ນຫັ້ນ 3 ເດືອນຫັ້ນ ຕອນທຳອິດຂ້າພະເຈົ້າແທກເບົາຫວານຂ້າພະເຈົ້າ 7.6 ນ້ຳຕານສະສົມນະ ບາດຫຼັງຈາກກິນ 3 ເດືອນແລ້ວ ຂ້າພະເຈົ້າມາແທກໃໝ່ ແລະຍັງເຫຼືອ 5.7 ເນາະ ຖືວ່າສຳລັບຂ້າພະເຈົ້າ ຄືວ່າຜະລິດຕະພັນນີ້ກໍຖືວ່າດີທີ່ສຸດແລ້ວ ແຕ່ວ່າໝູ່ເພື່ອນ ຫຼືວ່າອັນທຸກໆທ່ານທີ່ຈະນຳໃຊ້ຫັ້ນ ກໍພິຈາລະນາເບິ່ງວ່າອັນໃດສົມຄວນ ອັນໃດບໍ່ສົມຄວນ ສຶກສາຕື່ມ ກໍບໍ່ແມ່ນວ່າໂຄສະນາຂາຍດອກ ແຕ່ວ່າໃຫ້ສຶກສາຕື່ມວ່າ ມັນພໍລອງໄດ້ບໍ່ ເຮົາກໍທົດລອງ ແຕ່ວ່າສຳລັບຂ້າພະເຈົ້າຖືວ່າຮັບປະກັນວ່າດີແທ້ ແລະຕໍ່ມາຫັ້ນ ຫຼັງຈາກເຮົາເບົາຫວານກໍດີແລ້ວເນາະ ໄປກວດຢູ່ຂອນແກ່ນຄືນ ກວດຫົວໃຈຄືນ ທ່ານໝໍກໍຍັງວ່າ ອ້າວ ເບົາຫວານພີ່ຫາຍໄດ້ຈັ່ງໃດ ເຮົາວ່າເຮົາກໍບໍ່ຮູ້ ເຮົາກໍກິນຢາຕາມເຈົ້າສັ່ງນີ້ແຫຼະ ແລ້ວບັດນີ້ຫັ້ນໄປກວດ ແລ້ວບັດນີ້ເຮົາພັດເປັນໄຂ້ອອກຢູ່ນີ້ ແລ້ວເພິ່ນວ່າບໍ່ແມ່ນ ບໍ່ກ່ຽວກັບຫົວໃຈແລ້ວ ອັນນີ້ຕ້ອງໄດ້ໄປກວດຢູ່ສູນມະເຮັງ ແລ້ວເຮົາໄປກວດຢູ່ສູນມະເຮັງອຸດອນນີ້ ແລ້ວກະເປັນ ແລະເພິ່ນວ່າເປັນ ໄປຕັດເນື້ອງອກຢູ່ໃນດັງພຸ້ນແຫຼະ ວິໄຈເພິ່ນວ່າມີເຊື້ອເປັນມະເຮັງໂພງດັງ ເຮົາກະໄດ້ປົວ ແຕ່ວ່າຕະຫຼອດໄລຍະປົວເຮົາບໍ່ໄດ້ເຊົາ ໄດ້ກິນຢາອັນກ່ອງສີແດງ ອັນກ່ອງນ້ອຍ ຕ້ອງກິນຕະຫຼອດ ແລະຜົນຫັ້ນ ເຮົາປາກົດວ່າສຸຂະພາບເຮົາຫັ້ນນະ ເຂົາຜູ້ໃສ່ຄີໂມຫັ້ນ ໃສ່ຄີໂມຫັ້ນ ຖືວ່າສີ່ຫ້າຄັ້ງເຂົາກໍຢຸດ ແຕ່ວ່າເຮົາໄດ້ປາກົດວ່າເຮົາກໍປົກກະຕິຢູ່ ຖືວ່າຮ່າງກາຍເຮົາກໍບໍ່ຫຼຸດ ຜົມເຮົາກໍຫຼຸດບໍ່ຫຼົ່ນ ແຕ່ວ່າຫຼຸດທັງລົດທັງຜົມ ກໍບໍ່ໄດ້ລອດຈົນໝົດແຫຼະເນາະ ແລ້ວມາສາຍແສງ ສາຍແສງຫັ້ນ 33 ຄັ້ງ ແລ້ວຈົນຈົບ ເຮົາກໍຜົນກະທົບອັນອື່ນກໍບໍ່ມີ ແຕ່ວ່າອັນຜົນກະທົບສາຍແສງນີ້ ອັນຫູໜວກຕັນດັງນີ້ຍັງມີຢູ່ດຽວນີ້ ແຕ່ວ່າເລື່ອງອັນການເຈັບຄໍເຈັບຫຍັງ ກິນເຂົ້າປຽກຕັ້ງ 2-3 ເດືອນ ແຕ່ວ່າເຮົາກໍມາເບິ່ງແລ້ວ ກໍຊິຍ້ອນສາເຫດຢານີ້ບໍ່ ຫຼືວ່າຍ້ອນສາເຫດອັນໃດ ຂ້າພະເຈົ້າກໍບໍ່ຊາບ ແຕ່ວ່າສຸຂະພາບຂ້າພະເຈົ້າກໍຄືວ່າກໍດີຫຼາຍເຕີບ ບໍ່ໄດ້ໂຊມຄືຄົນອື່ນເນາະ ແລ້ວເຮົາກໍຍັງຂັບລົດມາຕະຫຼອດເດ້ ແຕ່ວ່າຕ່າງໄປພຸ້ນເຮົາຂັບບໍ່ເປັນ ເຮົາ ເພິ່ນໄປຄົນລະເມືອງເຂົາຢ້ານ ແລ້ວລູກຂັບ ແຕ່ວ່າຢູ່ບ້ານນີ້ເຮົາຍັງຂັບລົດເຮົາເປັນປະຈຳຢູ່. ດຽວນີ້ກໍຍັງກິນຢູ່. ດຽວນີ້ກໍຍັງກິນປະຈຳ. ອັນນີ້ກໍວ່ານຳໝູ່ນຳກອງ ນຳ ພີ່ນ້ອງເຮົາໃນນັ້ນແຫຼະ ຄັນວ່າຜູ້ໃດສົນໃຈ ກໍລອງພິຈາລະນາເບິ່ງ ແຕ່ວ່າບໍ່ແມ່ນວ່າບາງຄົນກໍຈະຖືກ ບາງຄົນກໍບໍ່ຖືກ ແຕ່ສຳລັບຂ້າພະເຈົ້າກັບຄອບຄົວ ຖືວ່າເຮົາກິນ ຖືວ່າມີຜົນ ເຮົາກໍປົວຫຼາຍເຕີບເນາະ ແຕ່ວ່າແຕ່ບຸນຈົນຮອດດຽວນີ້ ກໍຖືວ່າ ຄັນໄລ່ວ່າເຮົາເສຍເງິນນຳໂຮງໝໍຫັ້ນ ກະຊິບໍ່ຫຼຸດແລ້ວ 2-3 ລ້ານບາດນີ້ເນາະ ເຮົາກໍທ່ຽວໄປເດ້ ຫຼາຍປີເດ້ເນາະ ບໍ່ແມ່ນບາດດຽວດອກວ່າ ທ່ຽວຫຼາຍປີເດ້. ອັນນີ້ຫັ້ນກໍ ຂ້າພະເຈົ້າກໍມີຄຳຄິດຄຳເຫັນນຳ ຕາມສຸຂະພາບຕົວຈິງຂອງຂ້າພະເຈົ້ານັ້ນໆເນາະ ກໍສະເໜີທາງພີ່ນ້ອງເຮົາ ຖ້າວ່າຜູ້ໃດຫັ້ນມັນພະຍາດໂຮມຄືຂ້າພະເຈົ້າ ກໍລອງເປີດໃຈເບິ່ງເນາະ ບາງເທື່ອມັນດີແທ້ເນາະ ເນາະ ຂອບໃຈ. ພະຍາດ.